ປາດໂທ້ ຈົນເຫັນເລີຍພີ່ນ້ອງ. ມັນຊິຕຳແນວໃດເປັນນີ້ ຮະ? ນີ້ເຫັນໜ້າອ້າຍຄົນຫຼໍ່ເລີຍພີ່ນ້ອງ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເນາະ. ມື້ນີ້ກໍຄ່ອຍຄ່ຳລົງແລງ ກໍຢູ່ບ້ານໜອງເດີມພີ່ນ້ອງເນາະ ຢູ່ບ້ານອາເລັງພີ່ນ້ອງເນາະ. ກະສຽງບໍ່ຢາກໄດ້ຍິນປານໃດ ມັນຢາກແຊວເນາະພີ່ນ້ອງ ເພາະວ່າມັນເດັກນ້ອຍຫຼາຍຄົນ ເພາະວ່າບັນຍາກາດຕອນແລງກະ ຊາວບ້ານກໍມາແຕ່ໄຮ່ແຕ່ສວນແລ້ວ ກໍມັນຢາກລົບກວນແດ່ພີ່ນ້ອງເອີຍ ໄກ່ໄລ່ຕອດກັນ ມັນກໍແລະລັກໄລ່ແດ່ເນາະ. ເອົາ ບໍ່ວ່າກັນພີ່ນ້ອງເອີຍ ກໍຄລິບນີ້ກໍບ່າວຕູນກໍຊິພາໄປຫານ້ອງຊິມ ກໍຄືໝູ່ຂອງນ້ອງເດີມ ກໍຄື FC ເພິ່ນວ່າຢາກໃຫ້ທາງບ່າວຕູນໄປອັບເດດເບິ່ງເຮືອນນ້ອງຊິມຫັ້ນນະ ໄປອັບເດດເບິ່ງຊີວິດການເປັນຢູ່ແນວໃດນະ ທາງນ້ອງຊິມ ເພາະວ່າດົນແລ້ວບໍ່ໄດ້ໄປຫາ. ເພິ່ນຢາກໃຫ້ໄປຖາມຫັ້ນນະ ແບບການເປັນຢູ່ມັນແນວໃດເນາະ. ໂອເຄ ກໍບໍ່ຫຼາຍຢາຍຫ່າງ ກໍບ່າວຕູນຈະໄປຫານ້ອງຊິມແລ້ວພີ່ນ້ອງ. ໄປ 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 ມາ ເອົາ ແມ່ໂກໂກ້ຈັບກອງໃຫ້ພີ່ນ້ອງເອີຍເນາະ. ສະບາຍດີເດີ ໂດຍ ສະບາຍດີ ໂດຍ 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 ຈັບໃຫ້ ຈັບກ້ອງໃຫ້ບ່າວຕູນ ໂດຍ ໂດຍ ຂອບໃຈ ຂອບໃຈ ໂດຍ ໂດຍ ມີສິດຈິງໆ ວ່າຊັ້ນ ໂດຍ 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 ເອົາ ໄປ ໂອເຄ ຂອບໃຈຫຼາຍໆ ກໍ ໂດຍ ໂດຍ ໂດຍເນາະ. ກະເຮືອນນ້ອງຊິມ ກະດັ່ງເດີມບໍ່ໄດ້ເປັນແນວນີ້ ກະເປັນຜ້າກະຈາດຄືກັນ ແຕ່ວ່າມັນຢາກຈະເກົ່າແຮງພີ່ນ້ອງ. ອັນນີ້ກະມີກະທາງຜູ້ໃຫຍ່ໃຈດີເພິ່ນຊ່ອຍນ້ອງຊິມ ກະຄືເພິ່ນຝາກມາທາງບ່າວລີເທົ່ານັ້ນເນາະ. ສຳລັບເຮືອນນີ້ກະປະມານຢູ່ ປະມານເທົ່າໃດບ່າວໂກ້ ເຮືອນນ້ອງຊິມນີ້? ເຈັດດິ ໄດ້ບໍ່ 4 ຄູນ 5? ປະມານນັ້ນແຫຼະ 4 ຄູນ 5 ບໍ່ນີ້? ນີ້ຈະໄດ້ຫ້າ ຫ້າເນາະ ອັນນີ້ສີ່ ອັນນີ້ສີ່ ກວ້າງສີ່ ຍາວຫ້າ ພີ່ນ້ອງເອີຍ ເຮືອນນ້ອງຊິມ. ແຕ່ວ່າແອ້ມນີ້ໂອເຄແລ້ວ ເພາະວ່າຊື້ໃໝ່ເນາະ ຊື້ໃໝ່ ວ່າເພິ່ນກະຜູ້ໃຫຍ່ໃຈດີ ເພິ່ນກະຝາກທາງໃຫ້ບ່າວລີ ແຕ່ວ່າທີມງານເຮົາກໍລົງໄປເອົາພຸ້ນ ຢູ່ບ້ານ ຕິ້ວ ກໍຄືຮອດແຂວງ. ນີ້ເຂົາເອີ້ນໄມ້ຫຍັງນີ້? ໄມ້ເສັ້ນເນາະ ແຕ່ວ່ານີ້ບໍ່ແມ່ນໄມ້ເສັ້ນ ເຮັດໄມ້ເຮ້ຍ ເອົາ ພີ່ນ້ອງເອີຍ ນີ້ ເຮືອນນ້ອງຊິມເນາະ ພີ່ນ້ອງເນາະ ກໍປະມານນີ້ ພີ່ນ້ອງເອີຍ ແຕ່ວ່າຊິຖ່າຍອ້ອມຮອບໃຫ້ເບິ່ງ ພີ່ນ້ອງເນາະ. ອັນນີ້ກໍຫ້ອງນ້ຳເພິ່ນ ຈັກໃຊ້ຈັກບໍ່ຫ້ອງນ້ຳມັນນີ້ ກໍໃຊ້ຢູ່ພີ່ນ້ອງເອີຍເນາະ. ປາດໂທ້ ນີ້ ສຳລັບສັງກະສີ ເພິ່ນກໍມຸງສັງກະສີ ແຕ່ບໍ່ຮູ້ວ່າຝົນຕົກມັນຊິຮົ່ວຫຼືບໍ່ ແຕ່ຊິເຂົ້າໄປຖາມເນາະ. ນີ້ເສົານີ້ກໍ ເອີຍ ບ່າວຕູນຄິດວ່າຄັນເຮົາ ຄັນສູນ ຄັນຕອງຕົວເທິງ ແຕະຕອງຕົວເທິງນີ້ແມ່ນເບິດເລີຍເນາະ. ແມ່ນບໍ່? ແມ່ນບໍ່ ບໍ່ໂກ້? ຄັນເຮົາສູນແລ້ວຕົວເທິງນະ ມັນເບິດເລີຍ ແລ້ວມັນໄປເລີຍແລ້ວນີ້ ຄືຈັ່ງຊີ້ແຫຼະນີ້ ຈັ່ງຊີ້ແຫຼະນີ້. ໂທ້ ພີ່ນ້ອງເອີຍເນາະ ເຮືອນນະ ກໍບ່າວຕູນເອງກໍໄດ້ມາຖ່າຍຫຼາຍໆເທື່ອແລ້ວ ມີແຕ່ວ່າຊິຂຶ້ນໄປຖາມທາງນ້ອງຊິມ ແລ້ວກໍອ້າຍຄົນຫຼໍ່ຢູ່ຫັ້ນ. ຊື່ເລີຍຫຍັງ? ຊື່ອ້າຍຄົນຫຼໍ່ ຊື່ຜົວຫັ້ນເດ້. ແມ່ນ ຊື່ອ້າຍຄົນຫຼໍ່ ຊື່ຜົວນ້ອງຊິມເນາະ. ໂອເຄ ແຕ່ຊິໄປຫານ້ອງຊິມເລີຍພີ່ນ້ອງເອີຍເນາະ. ອ່ະ ສະບາຍດີເດີ. ໂດຍ ສະບາຍດີເດີ ສະບາຍດີ. ຄືມືແທ້? ຕູນ ສະບາຍຕູນ ສະບາຍດີ FC ທຸກຄົນ. ໂດຍເນາະ ຄືມືແທ້? ໄຕ່ໄຟເບິ່ງ ມືດ. ຊັ້ນລະບໍ່? ຫຼໍ່ຂຶ້ນເນາະ. ສະບາຍດີເດີ. ໂດຍ ໂດຍ ຫຼໍ່ຂຶ້ນເນາະ ດຽວນີ້ເນາະ ໜວດຍາວເນາະ. ປາດ ເນາະ ກິນເຂົ້າແລງແລ້ວບໍ່? ກິນແລ້ວ. ກິນແລ້ວ ໄດ້ຫຍັງກິນ? ຜັກກູດ. ຜັກກູດ. ຕອນບ່າວຕຽງມາຖ່າຍ. ບ່າວຕຽງມາຖ່າຍ. ໂດຍ ໄດ້ກິນຜັກກູດເນາະ ເປັນເອົາເນາະ. ເຂົ້າມາເບິ່ງ ເຂົ້າມາເດີ ມານັ່ງຢູ່ນີ້ເລີຍ ບໍ່ຕ້ອງຫຍອກກັນເດີ. ນັ່ງຢູ່ຄົນລະບ່ອນໂລດ ພວກເຈົ້າສອງຄົນຫັ້ນ. ເຈົ້າມານີ້ ຜູ້ນີ້ຢູ່ນີ້. ຜູ້ໃດຄົນກົກ? ອັນນີ້ຄົນທີສອງບໍ່? ໂດຍ. ຄົນໃດໃສ່ວຽກດີ ໄດ້ດີທີ່ສຸດ? ໝົດບໍ່ໄດ້. ບໍ່ໄດ້ທັງສອງເລີຍ. ຕາຍ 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 ຕາຍ. ເປັນຫຍັງພວກເຈົ້າຄືຂີ້ຄ້ານແທ້? ຮະ? ຄັນຂີ້ຄ້ານໃຜຊິຢາກຊ່ວຍເຫຼືອ? ບໍ່? ຄັນເຮົາຂີ້ຄ້ານ ບໍ່ມີໃຜຢາກຊ່ວຍເຫຼືອເດີ. ຕ້ອງດຸເດີ. ດຸແດ່ ເຮັດວຽກເຮັດການ. ກະບ່າວຕູນມາກະມາຊື່ໆ ພີ່ນ້ອງເອີຍ. ຝົນຕົກບໍ່ມື້ຄືນນີ້? ບໍ່. ບໍ່. ຄັນຕອນຝົນຕົກນີ້ມັນຮົ່ວບໍ່? ຮົ່ວ. ຮົ່ວຈັກບ່ອນ? ສອງ ຕົວນີ້ບ່ອນດຽວ ຕົວນີ້ ຕົວນີ້. ເນາະ ຍາມຝົນຕົກນີ້ ມັນຮົ່ວຫຼາຍຈັກບ່ອນ ຮົ່ວນີ້? ຮົ່ວໝົດ. ບັດຝົນຕົກກໍບໍ່ໄດ້ນອນເລີຍ ມີແຕ່ລູກນັ່ງກັບລູກກັບເຕົ້າ. ໂອ້ ຝົນຕົກກໍບໍ່ໄດ້ນອນ. ໂດຍ. ເນາະ ພີ່ນ້ອງເອີຍ ຝົນຕົກບໍ່ໄດ້ນອນ. ເຮັດຈັ່ງໃດບໍ່ໄດ້ນອນບັດນີ້? ມັນຮົ່ວ ມັນປຽກໝົດ ບໍ່ໄດ້ນອນ. ມັນປຽກໝົດ. ໂດຍ. ພີ່ນ້ອງເອີຍເນາະ ລູກເດ ຄືຈັ່ງຊີ້ ລູກນ້ອຍໆ ຈັ່ງຊີ້ ບໍ່ໄດ້ໄຫ້ບໍ່? ໄຫ້. ໄຫ້ຄືກັນ. ມີແຕ່ເຮົາເຈະ. ໄຫ້ເນາະ. ໂດຍ. ເນາະ ມັນຮົ່ວເນາະ. ສັງກະສີຢູ່ ແຕ່ມັນເກົ່າແລ້ວ. ຈັກປີແລ້ວນີ້? 10 ປາຍປີ. 10 ປາຍປີເນາະ. ໄດ້ 30 ປີ. 10 ປາຍ ຫຼື 30 ເອົາດີໆ. 30. 30 ເອົາ ທາງນີ້ວ່າ 10 ປີ. ຈຳເຕີ ນ້ອງກໍບໍ່ຮູ້ຄືກັນແນວຂອງເຂົາໃຫ້. ອໍ ຄືນ້ອງຊິມນີ້ເປັນຄົນມາແຕ່ນອກ ມາຢູ່ກັບຜົວ ສະແດງວ່າຜູ້ນັ້ນຮູ້. ໂດຍ. ສະແດງຂໍ້ມູນນຳຜູ້ນັ້ນຮູ້. 30 ປີ ແມ່ນແຫຼະ ເຮືອນນີ້ປະມານນັ້ນແຫຼະ. ຄັນ 10 ປີມັນບໍ່ເກົ່າສ່ຳນີ້ດອກ ສັງກະສີ. ບໍ່. ເນາະ ອັນນີ້ແມ່ນສຳລັບສັງກະສີເນາະ ພີ່ນ້ອງເນາະ. ເດ້ ເພື່ອນ ພີ່ນ້ອງເອີຍ ກະປະມານນີ້ ເພື່ອນເພິ່ນເນາະ. ກໍຄືຝົນຕົກກາງຄືນ ມັນຮົ່ວ ມັນປຽກ ກະລຸກນັ່ງ ນັ່ງເນາະ. ຄັນບໍ່ນັ່ງນີ້ກະມັນປຽກ. ບໍ່ໄດ້ນັ່ງ ມັນປຽກ. ບໍ່ໄດ້ນອນ ຄືທີ່ນອນນີ້ກະຍ້າຍນັ້ນຍ້າຍນີ້. ໂດຍ. ສົມມຸດໃນກໍລະນີວ່າລົມພາຍຸພັດແຮງເດ ຢູ່ໃສບັດນີ້? ມີແຕ່ລອງ ໄປຢູ່ຕາລາງເຮືອນເຂົາ. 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 ໂດຍ. ເຮືອນໃຫຍ່ ແບບເຂົາມີເຮືອນໃຫຍ່. ໂດຍ. ເນາະ ໆ ບໍ່ກ້າຊິຢູ່. ເວລາມັນພະນີ້ກໍຈັ່ງຊີ້ ເວລາມັນພະນີ້ ນ້ຳມັນຊຶມເຂົ້າໃນບໍ່? ໂດຍ. ພຸ້ນໆ ມັນຊຶມບໍ່? ໂດຍ. ຊຶມ. ນີ້ທາງນີ້ມັນປຽກບໍ່ທາງນີ້? ປຽກຄືກັນ. ເນາະ ພີ່ນ້ອງເນາະ ກໍຄືອັນນ່າ ມີອັນຜູ້ໃຫຍ່ເພິ່ນບອກໃຫ້ມາຖາມເນາະ ສັງກະສີເພິ່ນວ່າເນາະ ແຕ່ວ່າເພິ່ນບອກໃຫ້ມານຳອ້າຍແດງ ແຕ່ວ່າບໍ່ຮູ້ມັນຈັກແຜ່ນນີ້ນະ ນີ້ສັງກະສີນີ້ຈັກແຜ່ນລວມ ຄິດວ່າຈັກແຜ່ນສັງກະສີນີ້ ເພາະວ່າຊ່າງລາມກໍບໍ່ຢູ່ ຄັນຊ່າງລາມຢູ່ຊິຖາມຊ່າງລາມເລີຍ. ໝົດເລີຍ. ແມ່ນ. ໄດ້ປະມານ 30 ປາຍແຜ່ນ. ຄືຮູ້ວ່າ 30 ປາຍ ຈັກໜ້ອຍຊື້ນີ້ເຫຼືອເຮັດຈັ່ງໃດ? ເຫຼືອ. ແມ່ນ ສົມມຸດວ່າເຫຼືອ. ຄັນເຫຼືອກໍໃສ່ຄຸມວິດ. ໂອ້ ໃສ່ ສົມມຸດເພິ່ນຢາກຊ່ອຍແຕ່ເຮືອນນີ້ ເພິ່ນບໍ່ຢາກຊ່ອຍຄຸມວິດ. ສົ່ງຄືນ. ສົ່ງຄືນແນວໃດເປັນ? ເພາະເຮົາຊື້ມາແລ້ວເດ້. ເຮົາໃສ່ເອງເລີຍ. ນະ ໂຕນີ້ເຮົາຕ້ອງລະອຽດ ໂຕນີ້ ເຮົາຕ້ອງຖາມຊ່າງວ່າເຮືອນໃຫຍ່ສ່ຳນີ້ ສັງກະສີຖືກເທົ່າໃດ? ມັນບໍ່ແມ່ນວ່າໄປຊື້ມົ້ວຊົ່ວ ຈັກໜ້ອຍເຫຼືອ ຍະ ອະຍະ ເຫຼືອແດ່. ແມ່ນຢູ່ ເຮົາມີແນວຊິໃຊ້ ແຕ່ວ່າທາງຜູ້ໃຫຍ່ເພິ່ນເຫັນໃຈເມດຕາເຮົາ ຢາກຊ່ອຍເຮືອນ ເຮົາກໍຕ້ອງເບິ່ງວ່າເຮືອນນີ້ມັນຖືກເທົ່າໃດ ຈັກແຜ່ນ ຖືກຈັກແຜ່ນ. ຕົວຢ່າງວ່າສັງກະສີເນາະ ອັນນີ້ເພິ່ນບອກໃຫ້ມາຖາມຊື່ໆເດີ ເພິ່ນບອກໃຫ້ມາຖາມຊື່ໆ ແຕ່ວ່າເພິ່ນຊິຊ່ອຍຫຼືບໍ່ຊ່ອຍ ກໍອີກເລື່ອງໜຶ່ງ ໂຕນີ້ເດີ. ໂຕນີ້ເນາະ ເປັນຫຍັງ ລູກເປັນຫຍັງເນາະ? ແລ້ວກະສັງກະສີ ແລ້ວກະເພິ່ນຝາກມາຖາມ ອັນນ່າ ຂາດເຫຼືອຫຍັງບໍ່ ສຳລັບເຄື່ອງໃຊ້ຈ່າຍໃນເຮືອນ ເຄື່ອງໃຊ້ເຄື່ອງສອຍໃນເຮືອນນີ້? ບໍ່ມີ. ມີຫຍັງລະບອກເລີຍ. ມີຫຍັງແດ່? ກໍບໍ່ມີ. ມີຫຍັງແດ່ບອກມາເລີຍ. ກະໂຕກະບໍ່ມີ. ບອກມາເລີຍ ມີຫຍັງແດ່ບອກມາເລີຍ ແບບຕຶບໆໆໆເລີຍ. ມີຫຍັງແດ່ທີ່ຄິດວ່າຈຳເປັນຢູ່ໃນເຮືອນ ສະເພາະຢູ່ໃນເຮືອນນີ້? ຜ້າຫົ່ມ ໝອນ ມຸ້ງ. ຜ້າຫົ່ມ ໝອນ ມຸ້ງ. ໂດຍ. ໝົດສ່ຳນັ້ນບໍ່? ແລ້ວກະດູເຮົາປູຕົວນີ້. ສາດບໍ່ ຫຼືວ່າຫຍັງ? ສາດ. ສາດ. ໝົດແລ້ວບໍ່? ແປ້ນປູ. ຢາກໄດ້ແປ້ນປູ. ໂດຍ. ເອີ ສະເພາະເຄື່ອງໃຊ້ໃນເຮືອນເດ້ນີ້ເດ້ ບໍ່ແມ່ນວ່າເຄື່ອງເຮືອນ ບໍ່ແມ່ນ ບໍ່ແມ່ນ ອັນນີ້ບ່າວຕູນບໍ່ໄດ້ຖາມເຄື່ອງເຮືອນ ຖາມຄືເຄື່ອງໃຊ້ ເຄື່ອງໃຊ້ໃນເຮືອນນະນາ ເຄື່ອງໃຊ້ຢູ່ໃນເຮືອນ ນັບແຕ່ບ່ວງ ຖ້ວຍ ຊາມ. ກະຊາມກໍບໍ່ມີ ຄົກກໍບໍ່ມີ. ຄົກບໍ່ມີເດ້ ຄົກ. ລຸ. ລຸໃສ່ ເອົາມາເບິ່ງແດ່. ຕຳບໍ່ໄດ້. ເອີ ເບິ່ງແດ່ ເບິ່ງແດ່. ຄືບໍ່ລ້າງແດ່? ໂອ້ຍ ອ້າຍຄົນຫຼໍ່ເອີຍ ກິນແລ້ວບໍ່ລ້າງ. ໂອ້ ເນາະ ແລ້ວກໍມີຫຍັງແດ່ ນອກຈາກຄົກ? ຜ້າຫົ່ມ ມຸ້ງ. ຜ້າຫົ່ມ ມຸ້ງ ໂດຍ ໝອນ ເນາະ. ເມື່ອກີ້ນີ້ອ້າຍບ່າວຕຽງທອງເພິ່ນມາເອົາມາໃຫ້ຫຍັງແລ້ວເມື່ອກີ້ນີ້? ຊົງເສື້ອບໍ່? ຊົງເສື້ອກັບອັນນັ້ນ ຂະໜົມ ຂະໜົມເດັກນ້ອຍ. ແຕ່ວ່າຊົງເສື້ອມີແລ້ວເນາະ. ໂດຍ. ອັນນີ້ຄື FC ເພິ່ນຢາກໃຫ້ຖາມຫັ້ນນະ ແຕ່ວ່າເລື່ອງຊິຊ່ອຍຫຼືບໍ່ຊ່ອຍນີ້ອີກເລື່ອງໜຶ່ງເດີ. ໂດຍ. ຄືບ່າວຕູນເວົ້າເມື່ອກີ້ນີ້ ແຕ່ວ່າເພິ່ນຝາກໃຫ້ຖາມຫັ້ນນະ ແຕ່ວ່າເພິ່ນຊິຊ່ອຍຫຼືບໍ່ຊ່ອຍ ອັນນີ້ກໍອີກເລື່ອງໜຶ່ງ. ກໍບໍ່ຕ້ອງຄາດຫວັງ ໂດຍ ບໍ່ຕ້ອງຄາດຫວັງວ່າ ເອີ ເຂົາຊິມາຊ່ອຍນະ ອັນນີ້ອີກເລື່ອງໜຶ່ງ. ຄັນມີເຂົາຊ່ອຍກໍດີ ດີໃຈ. ບໍ່ກໍ ນ້ອງກໍບໍ່ຫຍັງດອກ. ເອົາ ພໍແລ້ວ ພໍແລ້ວ ສ່ຳນັ້ນມາ ຊິເບິ່ງ. ໂອ້ ມັນຊິບໍ່ປຽກບໍ່ ເຮັດບ່ອນລ້າງບ່ອນຫຍັງກໍຢູ່ຫັ້ນເລີຍ. ປາດໂທ້ ຈົນເຫັນເລີຍພີ່ນ້ອງ. ມັນຊິຕຳແນວໃດເປັນນີ້ ຮະ? ນີ້ເຫັນໜ້າອ້າຍຄົນຫຼໍ່ເລີຍພີ່ນ້ອງ ນີ້ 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 ເຫັນເລີຍ. ປາຕິໂທ ມັນຄືໜັກແທ້ແນວນີ້ເນາະ. ນີ້ ເຫັນເລີຍ ນີ້ ນີ້ ປາດໂທ້ ພີ່ນ້ອງເອີຍເນາະ ຕຳຢູ່ນີ້ເລີຍບໍ່? ບໍ່ວ່າ ບໍ່ໄດ້ຕົວະຕິນີ້? ບໍ່ໄດ້ຕົວະ ຕຳຢູ່ນີ້ເລີຍ. ຕຳຢູ່ນີ້ເລີຍ. ເວລາບັດເຮົາຊິຕຳ ເຮົາຮ້ອງອັນນັ້ນ. ເອົາຫຍັງຮ້ອງ? ຖົງຢາງ. ເອົາຖົງຢາງຮ້ອງ. ໂດຍ. ອໍ ເນາະ ເອົາຖົງຢາງດຽວ ເອົາຖົງຢາງມາຮ້ອງເນາະ. ໂດຍ. ປາດໂທ້ ພີ່ນ້ອງເນາະ ສົມມຸດວ່າຈະກິນແບບແຈ່ວເຜັດໆ ມີນ້ຳມີຫຍັງ ເຮັດຈັ່ງໃດ? ເຮົາຕຳກ່ອນ ເຮົາໃສ່ຖ້ວຍ ກໍໃສ່ນ້ຳ. ເອີ ຕຳກ່ອນ ແລ້ວກໍຈະເອົາມາຮາຍໃສ່ຖ້ວຍ ແລ້ວກໍໃສ່ນ້ຳ. ໂດຍ. ໜັກພີ່ນ້ອງ ໜັກອີ່ຫຼີພີ່ນ້ອງເອີຍເນາະ. ໂທ້ ກໍຄືສິ່ງທີ່ຂາດຕອນນີ້ ເຄື່ອງໃຊ້ ເຄື່ອງໃຊ້ຢູ່ໃນເຮືອນນີ້ ໜຶ່ງ ຜ້າຫົ່ມ. ໂດຍ. ສອງ ໝອນ. ໂດຍ. ສາມ ມຸ້ງ. ໂດຍ. ສີ່ ເສື່ອ. ໂດຍ. ເສື່ອປູນັ້ນເນາະ. ໂດຍ. ເສື່ອ. ຫ້າ ຄົກ. ກະໂຕກ. ກະໂຕກ. ໂດຍ. ໝົດຫົກຢ່າງ ຫົກເຈັດຢ່າງນີ້ເນາະ. ໂດຍ. ອັນນີ້ແມ່ນເຄື່ອງໃຊ້ໃນເຮືອນ ແຕ່ວ່າສຳລັບເຄື່ອງເຮືອນນີ້ແມ່ນຂອງເພິ່ນນີ້ແມ່ນ ຄືບ່າວຕູນໄດ້ເວົ້າເມື່ອກີ້ນີ້ພີ່ນ້ອງເອີຍເນາະ ກໍມີສັງກະສີທີ່ເພິ່ນຂາດແຄນ ເວລາຝົນຕົກເພິ່ນກໍຍ້ອຍເນາະ ມັນຍ້ອຍມັນຮົ່ວ ຄັນຝົນຕົກກາງຄືນກໍມີແຕ່ຫຼົບຫຼີກໄປຢູ່ບ່ອນນັ້ນບ່ອນນີ້ເນາະພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວກໍທີ່ສຳຄັນນີ້ ນີ້ ພື້ນ ຄັນມີແປ້ນມາປູໃຄແນ່ພີ່ນ້ອງເອີຍ. ຄິດວ່າຄັນແປ້ນກໍປະມານຢູ່ໝ່ອງ ບໍ່ໄດ້ດອກ 30 ແຜ່ນ ບໍ່ໄດ້ ບໍ່ຮອດ 30 ແຜ່ນ ເຮືອນນີ້ບໍ່ຮອດ 30 ແຜ່ນ ປະມານ 20 ປາຍແຜ່ນນີ້ແຫຼະ ບໍ່ຮອດນະ. ເບິ່ງ ເບິ່ງ ເອີ 4 ແມັດ 4 ແມັດ ຕັບ ເຜື່ອເລີຍ ປະມານ 20 ແຜ່ນ ເຜື່ອເລີຍ ແປ້ນປູນະ ປະມານ 20 ແຜ່ນ ໂຕ 4 ແມັດ ສຳລັບແປ້ນປູ. ໂຕນີ້ໄມ້ເສັ້ນ ໄມ້ເສັ້ນ ເສັ້ນລຸ່ມເດ້ ເສັ້ນນີ້ປະມານຢູ່ ເຜື່ອເລີຍປະມານ 8 ເສັ້ນ ພໍ ເນາະ. ອັນນີ້ສຳລັບເຮືອນ ແຕ່ວ່າບ່າວຕູນກໍປະມານເອງເດີພີ່ນ້ອງເດີ ຍັງບໍ່ທັນໄດ້ຖາມຊ່າງເພິ່ນ ເພາະວ່າຊ່າງເພິ່ນຜູ້ຮູ້ຜູ້ຄິດໄລ່ວ່າມັນຖືກເທົ່າໃດເທົ່າໃດ ເພາະວ່າອ້າຍຊ່າງເພິ່ນກໍບໍ່ຢູ່ ອ້າຍແດງກໍບໍ່ໄດ້ມາ ແລ້ວກໍທາງຊ່າງລາມກໍບໍ່ໄດ້ຢູ່ ໄປເບິ່ງຢູ່ເຮືອນແລ້ວບໍ່ເຫັນ ຖ້າຊ່າງລາມຢູ່ກໍຊິຖາມຊ່າງລາມເລີຍ ຖ້າຊ່າງລາມກໍບໍ່ໄດ້ຢູ່ພີ່ນ້ອງເນາະ ກໍຈັກຊິວ່າຈັ່ງໃດເນາະ ເນາະ. ເອົາ ໃຫ້ລູກຈັບແບບນີ້ເລີຍບໍ່? ມັນບໍ່ເຜັດບໍ່? ເນາະ. ລືມປາກ. ເນາະ. ລູກສາມຄົນເນາະ ຜູ້ຊາຍເບິດບໍ່? ໂດຍ. ຍັງຊິເອົາຢູ່ບໍ່ລູກນີ້? ຖາມແທ້ ບໍ່. ຖາມແທ້ເລີຍ ຍັງຊິເອົາຢູ່ບໍ່ລູກນີ້? ບໍ່. ເຊົາ ແລ້ວ. ບໍ່ເອົາແລ້ວເນາະ. ໂດຍ. ເວົ້າຕົງໆນີ້ກໍວາງແຜນແດ່ຄອບຄົວ ເຮົາກໍບໍ່ມີຫຍັງເດ້. ໂດຍ. ວາງແຜນຄອບຄົວ ຮູ້ຢູ່ຕິວິທີວາງແຜນຄອບຄົວ? ຮູ້. ຮູ້ແນວໃດແດ່? ເອົາ ເວົ້າມາ ເວົ້າມາ ແນວໃດວິທີວາງແຜນຄອບຄົວ? ສັກຢາ. ສັກຢາ? ໂດຍ. ໃຜສັກ? ແພດ. ແພດສັກ ສັກໃຫ້ໃຜ? ໃຫ້ເມຍ. ເປັນຫຍັງຕ້ອງສັກ? ແນວເຮົາບໍ່ຢາກມີລູກ. ສັກໃນຍາມໃດຕອນໃດ? ຕອນເຊົ້າ. ຕອນເຊົ້າ? ໂດຍ. ເປັນຫຍັງຄືບໍ່ສັກກາງຄືນ? ບໍ່. ອ້າວ ຄືບໍ່ໄປສັກກາງຄືນ? ເປັນຫຍັງບໍ່ຕ້ອງໄປສັກຕອນເຊົ້າ? ອ້າວ ເນາະ ເວົ້າຢອກເວົ້າມ່ວນເວົ້າຮວນໄປເນາະ ເອີ ເນາະ ເນາະ ດີໆ ຄືເຮົາ ຄອບຄົວເຮົາກໍລຳບາກຢູ່ແລ້ວ ບໍ່ຕ້ອງ ຄືລູກເຕົ້າເຕົ້າອີ່ຫຍັງກໍມີແລ້ວ ບໍ່ຕ້ອງເອົາເພີ່ມ ອີ່ຕົນ ອີ່ຕົນລູກເກີດມາບໍ່ມີຫຍັງ ບໍ່ມີອັນກິນອັນຢາກນະ ເນາະ ບໍ່ໄດ້ໄປປູກມັນບໍ່ຄືເຂົາ? ມີແຕ່ໄປປູກຊ່ວຍໄມ້ ມັນໄມ້. ອໍ ໄປປູກຊ່ວຍມັນພໍ່ແມ່. ໂດຍ. ຂອງເຈົ້າເອງແດ່ມີບໍ່? ບໍ່. ບໍ່ມີມັນ? ບໍ່. ບໍ່ມີດິນ? ບໍ່. ເຄີຍມີບໍ່? ດິນຂອງເຈົ້າເຄີຍມີບໍ່? ບໍ່. ເອົາດີໆ ຂອງພໍ່ແມ່ແບ່ງໃຫ້ມີບໍ່? ມີແຕ່ ມີແຕ່ ເພິ່ນເອົາ. ຈັກໜ້ອຍນີ້ ຄັນວ່າບໍ່ມີນີ້ ພໍ່ແມ່ເຫັນໃນຄລິບນີ້ ເຂົາຊິຮ້າຍເດ້ເຈົ້າເດ້. ເຄີຍມີບໍ່? ເອົ້າ ແນວໃດ? ມີແຕ່ໜ້ອຍດຽວ. ມີແຕ່ໜ້ອຍດຽວ. ໂດຍ. ໂອ້ ມີແຕ່ໜ້ອຍດຽວ. ແລ້ວຍັງບໍ່ດິນຫັ້ນ? ຍັງແຕ່ໜ້ອຍດຽວ. ໄດ້ປູກຢູ່ປະມານດິນຫັ້ນ? ບໍ່. ຄືບໍ່ປູກ? ບໍ່ມີແນວ. ບໍ່ມີແນວ. ໂດຍ. ປາດໂທ້ ພີ່ນ້ອງເອີຍ ບໍ່ມີແນວມັນ ເພິ່ນວ່າເນາະ. ຄັນມີແນວເຈົ້າຊິປູກບໍ່? ບໍ່ ແນວປູກນຳພວກພໍ່ແມ່. ເອົ້າ ແນວໃດຄືບໍ່ປູກຊັ້ນ? ເພາະວ່າ FC ຫຼາຍໆຄົນນີ້ ເພິ່ນວ່າຈັ່ງຊີ້ເດ້ ເພິ່ນວ່າກະອີ່ຕົນ ແຕ່ວ່າຄົນເຮົາຄັນ ໃຜໆກໍທຸກກັນແຫຼະ ເຂົາວ່າ ໃຜໆກໍທຸກກັນແຫຼະ ແຕ່ວ່າຄັນເຮົາບໍ່ເຮັດວຽກ ເຂົາວ່າ ເຂົາກໍບໍ່ໄດ້ອີ່ຕົນເດ້ ຄັນເຮົາບໍ່ເຮັດວຽກ ອີ່ຫຼີ ເຂົາອີ່ຕົນພວກທີ່ວ່າຄົນແບບເຮັດວຽກ ບໍ່ມີດິນດອນຊິເຮັດຈັ່ງຊີ້ ເຂົາອີ່ຕົນ ແຕ່ວ່າຄັນມີແບບ ມີແຕ່ວ່າບໍ່ເຮັດ ເຂົາບໍ່ໄດ້ອີ່ຕົນເດ້. ຕົກລົງວ່າອ້າຍຄົນຫຼໍ່ນີ້ມີດິນຫຼືບໍ່ມີ? ບໍ່ມີນະ ຫຼືບໍ່ມີ ບໍ່ມີ. ອ່ານ ບັດວ່າມີ ບັດວ່າບໍ່ມີ ແນວໃດແທ້? ຂອງຂ້ອຍເອງບໍ່ມີ ແຕ່ຂອງພວກພໍ່ພວກແມ່ຂ້ອຍມີ ໄປປູກຊ່ວຍມັນພວກເພິ່ນ. ກໍຄືຄວາມໝາຍຄື ດິນຫັ້ນມີ ແຕ່ວ່າບໍ່ແມ່ນດິນອ້າຍຄົນຫຼໍ່ເອງ. ໂດຍ. ແຕ່ວ່າເປັນດິນຂອງພໍ່ແມ່. ໂດຍ. ກໍເລີຍໄດ້ໄປປູກຊ່ອຍພໍ່ແມ່. ໂດຍ. ແນວນັ້ນ ຄັນບໍ່ມີດິນຈັ່ງຊີ້ນີ້ ຊິເອົາຫຍັງມາກິນ? ບໍ່ ຊິເອົາຫຍັງສ້າງ ຊິເອົາຫຍັງມາ ເອີ້ນວ່າ ມາຫາເງິນໃນຄອບຄົວນີ້ ບໍ່ ຫຼືວ່າເຄີຍມີບໍ່? ຈ້າງ. ຊິໄປຮັບຈ້າງ. ໂດຍ. ຄືຂ້ອຍໄດ້ຍິນແຕ່ຕອນນັ້ນແຫຼະ ຈະວ່າຊິໄປຮັບຈ້າງ ບໍ່ເຫັນໄປຮັບຈ້າງ. ແລ້ວບໍ່ມີຄົນຈ້າງ ມີຄົນຈ້າງສີດຢາສີດ. ໂອ້ ບໍ່ມີຄົນຈ້າງ. ໂດຍ. ປະຕິໂທ ບໍ່ມີຄົນຈ້າງ. ຄັນຢູ່ໃນບ້ານນີ້ບໍ່ມີ ກໍໄປຮັບຈ້າງແຖວນອກກໍໄດ້ ແຖວແບບແຖວໃດມີຫັ້ນນາ. ກໍປະລູກເມຍຢູ່ເຮືອນກໍໄດ້. ນີ້ຈັ່ງຊີ້ນີ້ ກຳລັງຮຽນໜັງສືເດ້ນີ້ເດ້. ຈັກໜ້ອຍສົມມຸດຄູອາຈານເຂົາເກັບຢູ່ໂຮງຮຽນນີ້ ສົມມຸດເຂົາເກັບຢູ່ໂຮງຮຽນນີ້ ແບບ ລູກເອີຍ ເກັບເດີ ຄົນລະ 10 ຄົນລະ 20 ແນ່ນອນແຫຼະ ເດັກນ້ອຍຈັ່ງຊີ້ເຂົາກໍມາແລ້ວ ເຂົາກໍຖາມນຳພໍ່ນຳແມ່ ແລ້ວມີເງິນບໍ່ ຄູອາຈານເກັບຢູ່ໂຮງຮຽນເທົ່ານີ້ເທົ່ານັ້ນ ເຮົາບໍ່ມີເງິນໃຫ້ ເຮັດຈັ່ງໃດບັດນີ້? ຕິດໜີ້. ຕິດໜີ້ ຕິດໜີ້ໄດ້ບໍ່? ໄດ້. ຕິດໜີ້ໂຮງຮຽນເດ້. ໂດຍ. ປະໂທ ຕິດໜີ້ໂຮງຮຽນໄດ້ ພິລຶກ ຄຶກໂຄ້ງ ຕົວະຕິ. ບໍ່. ອ້າຍຄົນຫຼໍ່ຕົວະແລ້ວຊັ້ນເນາະ. ບໍ່ຕົວະ. ບໍ່ວ່າລາວໃຫຍ່ຫ່າງພີ່ນ້ອງເອີຍ ເວົ້າກໍຊິຍືດຊິຍາວພີ່ນ້ອງ. ບ່າວຕູນກໍມາຊື່ໆເດີ ບໍ່ໄດ້ມີຫຍັງເອົາມາໃຫ້ນະ ກໍມີແຕ່ວ່າບ່າວຕູນກໍມາຖາມ ເພາະວ່າ FC ເພິ່ນບອກໃຫ້ຖາມເນາະ. ໜຶ່ງກໍສັງກະສີ ສັງກະສີນີ້ຄືເຮືອນຊຳນ້ອງຊິມນີ້ ມັນຖືກເທົ່າໃດ ແຕ່ວ່າອ້າຍແດງເພິ່ນບໍ່ມາ ຊ່າງແດງເພິ່ນບໍ່ມາເນາະ ກໍບໍ່ໄດ້ຖາມ ແຕ່ວ່າບ່າວຕູນປະມານເລີຍເນາະ ສຳລັບເຮືອນນ້ອງຊິມນີ້ ສັງກະສີໜ້າຈະ 30 ບໍ່ຮອດ ບໍ່ຮອດ 30. 20 ປາຍ ບໍ່ ມອງ 20 ແຜ່ນ ເພື່ອລະ 20 ແຜ່ນ ເຫັນວ່າເບື້ອງລະ ນີ້ ເບື້ອງລະ ໜຶ່ງ ສອງ ສາມ ນີ້ ໜຶ່ງ ເບິ່ງເດີ ໜຶ່ງ ສອງ ສາມ ສີ່ ຄິດວ່າ ຫ້າ ຫົກ ເຈັດ ແປດ ເກົ້າ 10 ປະມານ 22 22 ຫຼື 23 ເອົາແບບແນ່ນອນເລີຍ 25 ຄືອ້າຍຄົນຫຼໍ່ວ່າ 35 ອັນເຫຼືອແລ້ວ 35 ໃນເຮືອນນີ້ເຫຼືອແລ້ວ ສ່ຳ 25 ນີ້ຄິດວ່າໂອເຄ ກັບອັນນີ້ກໍເອີ້ນວ່າ ນີ້ນະ ເຂົາເອີ້ນວ່າຫຍັງວະ ໂລບເນາະ. ໂດຍ. ໂລບຫຼັງຄາ ປະມານ 25 ແຜ່ນ ສຳລັບສັງກະສີ ບ່າວຕູນຄິດວ່າ ແຕ່ອັນນີ້ກໍບໍ່ແນ່ບໍ່ນອນເດີພີ່ນ້ອງເດີ ມີແຕ່ຊິຖາມອ້າຍຊ່າງກ່ອນວ່າຖືກເທົ່າໃດ ລາຄາທີ່ເພິ່ນ ທີ່ທາງ FC ເພິ່ນຝາກຫັ້ນນະ ກໍໜຶ່ງນີ້ສັງກະສີ ສອງນີ້ເຄື່ອງໃຊ້ຢູ່ໃນເຮືອນ ຄືຖາມຈາກນ້ອງຊິມ ເພິ່ນວ່າມີອັນນ່າ ຜ້າຫົ່ມ ໝອນ ມຸ້ງ ເສື່ອເນາະ. ສຳລັບເຄື່ອງໃຊ້ນີ້ແມ່ນເສື່ອ ແລ້ວກະຄົກ ແມ່ນຫຍັງອີກ? ກະໂຕກ ແມ່ນຫຍັງກະໂຕກ? ກະທາດນະ ກະທາດ ກະທາດກໍວ່າກະທາດ ກະທາດເນາະ ແລ້ວກະເຂົ້າກິນ ງ່າຍໆຊະ ບໍ່ມີເຂົ້າກິນນະ ຄືທາງນ້ອງຊິມຍັງຂາດແຄນອັນນີ້ນະ. ຖ້າ FC ທ່ານໃດທີ່ແບບສົນໃຈ ແລ້ວກະມີຄວາມເມດຕາທາງນ້ອງຊິມ ກໍສາມາດຕິດຕໍ່ຫາທາງບ່າວຕູນໄດ້ເນາະ ເພາະວ່າທາງບ່າວຕູນ ຫຼືທາງທີມງານ ທີມງານລາວໃຕ້ ຫຼືທີມງານອ້າຍບ່າວຕຽງທອງກໍໄດ້ເຊັ່ນກັນພີ່ນ້ອງເນາະ. ມີແຕ່ຝາກເດີເນາະພີ່ນ້ອງເນາະ. ກະບ່າວຕູນຊິກັບກ່ອນເດີ ກະບ່າວຕູນກໍບໍ່ມີຫຍັງຄືກັນ ມາຫາກັນມາເບິ່ງຊື່ໆ ມາຖາມ ມາທາບຖາມຂ່າວເບິ່ງຊື່ໆ ວ່າເປັນຈັ່ງໃດ ຢູ່ຍາມຝົນຕົກຢູ່ກັນຈັ່ງໃດເນາະ. ກະບ່າວຕູນຊິກັບກ່ອນເດີ. ໂດຍ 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 ເອົາ ເດີນທາງປອດໄພ ໂດຍ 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 ກັບກ່ອນເດີ ກັບກ່ອນເດີ ກັບກ່ອນ ກັບກ່ອນ ໂດຍ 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 ໄດ້ບໍ່? ເຍອະແລ້ວ ເນາະ. ເມື່ອກີ້ນີ້ກະມາຫານ້ອງຊິມພີ່ນ້ອງເອີຍເນາະ ກະມາຖາມເລື່ອງສັງກະສີ ກ່ຽວກັບເຮືອນສັງກະສີ ແລ້ວກະເປັນຫຍັງຂາດແຄນ ບໍ່ແມ່ນແຕ່ສັງກະສີພີ່ນ້ອງເອີຍ ກະມີແປ້ນປູເນາະພີ່ນ້ອງ ແປ້ນປູ ແລ້ວກະເສັ້ນ ໄມ້ເສັ້ນເນາະ ມີແປ້ນປູ ມີໄມ້ເສັ້ນ ແປ້ນປູກະບ່າວຕູນປະມານເອົາປະມານ 18 18 ແຜ່ນ ຫຼືແບບໃຫ້ມັນແນ່ນອນກະ 20 ແຜ່ນ ເສັ້ນກະມອງປະມານ 10 ເສັ້ນ ເສັ້ນລຸ່ມ ແລ້ວກະສັງກະສີປະມານຢູ່ 25 ແຜ່ນເນາະ. ແລ້ວກະສິ່ງທີ່ຂາດແຄນທີ່ສຸດກໍຄືເຄື່ອງໃຊ້ໃນເຮືອນ ມີມຸ້ງ ຜ້າຫົ່ມ ໝອນ ເສື່ອປູເນາະ ແລ້ວກະມີຄົກ ມີຊາກ ມີເຂົ້າສານທີ່ຂາດແຄນບໍ່ໄດ້ ທີ່ຂາດບໍ່ໄດ້ພີ່ນ້ອງເນາະ. ແລ້ວກະມີອັນກະທາດທີ່ແບບວ່າໄວ້ຕ້ອນຮັບແຂກ ເພິ່ນວ່າເພິ່ນຢາກໄດ້ ເພິ່ນວ່ານ້ອງຊິມເພິ່ນຢາກໄດ້ເນາະ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍບ່າວຕູນຊິຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ ແຕ່ວ່າຄລິບຕໍ່ໄປກໍທາງທີມງານເຮົາຈະໄປໃສກໍຊິເຮັດໃຫ້ເບິ່ງກັນເລື້ອຍໆ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ບາຍບາຍພີ່ນ້ອງເນາະ ບາຍ.